ນີ້ກັນຄືກັນ ເຈົ້າຊີວິດໄທແມ່ນ ຄັນເຂົາຂົ່ມຂູ່ ຄັນເຂົາຂົ່ມຂູ່ຄືເມືອງລາວ ຊ່ວງອັນ ເຈົ້າພວກງຸ່ມແມ່ນຫຍັງຫັ້ນລະ ຊ່ວງເຂົາຈະເອົາພະແກ້ວໄປແມ່ນ ອັນນັ້ນກໍຈົນຈູດຫໍພະເຈົ້າອົງຕື້ແມ່ນ ແມ່ນ ກໍນຳຫໍສາຍເຈົ້າຫັ້ນ ກໍຈູດນະ. ນີ້ຄັນຄືເຂົາເຮັດ ເຮັດເມື່ອກີ້ພາກັນດູດນ້ຳມັນກະສວນຈັ່ງຊັ້ນຈັ່ງນີ້ ເວລາເຂົາຂູ່ແມ່ນຄືເຈົ້າຊີວິດ ເຂົາກໍຈູດໄຟເຜົາຫໍເຈົ້າຊີວິດນັ້ນທັງອ້ອມໝົດ ໂອ້ ນັ້ນກໍຄືເຈົ້າຊີວິດມາຂ້າຄົນນັ້ນ ຕົວເອງເປັນເຈົ້າ ຕອນໃດຈະມີສົງຄາມຕະຫຼອດ ເພາະສະນັ້ນ ແບບລັດຊະການທີ 8 ທີ່ຂຶ້ນເປັນເຈົ້າ ຮຶດ ໂອ້ ມີສົງຄາມ ໂອ້ ພວກເຈົ້າບໍ່ແມ່ນຖືກສາຍເຈົ້າ ຖືກສາຍກອງທັບຈອມພົນທັບໄທ ເພາະສະນັ້ນ ດຽວນີ້ເຈົ້າ ຄືເມື່ອວານນີ້ເຈົ້າບໍ່ອອກມາແມ່ນ ສົມມຸດວ່າຖືກອັນ ວ່າຈະອອກສານດີກາຫໍເຈົ້າຊີວິດແມ່ນ ເຈົ້າຈະປະກາດເລື່ອງຫຍັງຫັ້ນນະ ຖືກເຂົາບລັອກແຕ່ເຊົ້າກ່ອນ ເຮົາເວົ້າລ່ວງໜ້າກ່ອນ ຄວາມລັບກໍຕົກເຊີນຳລູກນຳຫຼານ ເຈົ້າພັດຢ້ານອອກມາ ພັດຄຳຂົ່ມຂູ່ ບໍ່ອອກມາ ບໍ່ອອກມາ ຄືມື້ນີ້ວັນອາທິດ ເຂົາຊິປິດດ້ວຍອັນເອົາໄຟເຜົາຫັ້ນເນາະ ວັນອາທິດ ປິດເລື່ອງປິດລາວ ມື້ອື່ນວັນຈັນ ພວກເຮົາກໍຈະເຂົ້າລາເຂົ້າການ ໄປທາງເພື່ອພານມັນ ຄັນແມ່ນເຈົ້າຊີວິດ ເຂົາຈະເອົາວັນເສົາວັນອາທິດຫັ້ນແຫຼະ ອາໄສປະກາດວ່າບໍ່ໃຫ້ພະນັກງານນັ້ນຂາດວຽກຂາດວ່າແມ່ນ ມັນບໍ່ແມ່ນຊຸມຢູ່ສະພາແຫ່ງຊາດ ຄັນເຂົາເຖິງໄປສະພາແຫ່ງຊາດ ຊິແມ່ນມື້ອື່ນ ນັກຂ່າວຢູ່ຕ່າງປະເທດ ຫຼືວ່າຕ້ອງເອົາຕ່າງປະເທດມາ ບັນດາສານກົດໝາຍ ພວກອັນສະພາແຫ່ງຊາດໄທ ບໍ່ໄດ້ມີເລື່ອງຫຍັງເລື່ອງຫຍັງກໍຕ້ອງຖາມ ຕ້ອງສໍ້ ຕ້ອງສົນ ແລ້ວຕ່າງປະເທດເຂົາກໍຈະແມ່ນເກັບກຳຂໍ້ມູນນຳ ບັນດາອັນກົດໝາຍຕ່າງປະເທດ ບັນດານັກຂ່າວເຂົາ ອັນນັ້ນ ເຮັດຈັ່ງນັ້ນ ໂອ້ ກຳກັນແມ່ນ ຕ້ອງກຳກັນໃຫ້ມັນປອດໄພ ບໍ່ແມ່ນເອົາແຕ່ອັນພັກນັ້ນພັກນີ້ຢູ່ໄທ ມັນຈະມີຫຍັງ ພວກເຈົ້າປະຊຸມກໍມັນບໍ່ຕົກບໍ່ແຕກຈັກເທື່ອເດ້ ຊິໄລ່ເຂົາດອກເຂົາເດ້ ຍັງບໍ່ຕົກບໍ່ແຕກ ຍ້ອນມີເສື້ອເຈົ້າ ເສື້ອເຈົ້າ ພວກເຈົ້າ ບາງເທື່ອພວກເຈົ້າວາງແຜນຖືກ ເສື້ອເຈົ້າ ບໍ່ເອົາແຜນ ພວກເຈົ້າວາງແຜນໃໝ່ເດ້.